ວັນນີ້ວ່າເບິ່ງຜູ້ສາວຍ່າງ ເບິ່ງຊົມສວນ. ໂອເຄ ຜູ້ ຫັນກັບບັດນີ້ ປິ່ນໜ້າມາດູ. ສວຍ ສວຍ. ໂດຍ ສະບາຍດີ. ສະບາຍດີ. ໂດຍ ສະບາຍດີສາວໂສດໜ້າໃໝ່ເນາະທຸກຄົນ ຜູ້ຈົບຜູ້ງາມ ກໍຄືເປັນຄັ້ງແລກເລີຍບໍ່? ໂດຍ ແມ່ນ. ກ່ອນອື່ນເອື້ອຍແບບຂໍອະນຸຍາດຖາມຂໍ້ມູນຂອງນ້ອງກ່ອນເນາະ ຕົວໃດທີ່ວ່າຕອບໄດ້ກໍຕອບເນາະນ້ອງລະ ຕົວໃດທີ່ຕອບບໍ່ໄດ້ກໍບໍ່ເປັນຫຍັງ. ໂດຍ. ກ່ອນອື່ນແນະນຳໂຕແດ່ ຊື່ວ່າແນວໃດ? ສະບາຍດີ ນ້ອງຊື່ລູກສອນ. ລູກສອນ. ອາຍຸໄດ້ຈັກປີຕອນນີ້? ອາຍຸ 19 ປີ. 19 ປີ ຍັງເຂົ້າໂຮງຮຽນບໍ່? ໂດຍ. ເປັນສາວນັກຮຽນ ໃກ້ຊິຈົບແລ້ວບໍ່ ຫຼືວ່າແນວໃດ? ກຳລັງຮຽນຢູ່ ມ.6. ຍັງອີກ ປີນີ້ ປີໜ້າຈັ່ງຈົບເນາະ? ໂດຍ. ຈົບນີ້ກໍຊິໄປຕໍ່ ຫຼືວ່າຢຸດແລ້ວ? ບໍ່ຮູ້ ຍັງບໍ່ຮູ້ເລີຍ. ຍັງບໍ່ຮູ້. ພໍ່ແມ່ເພິ່ນວ່າແນວໃດຊະ? ຄົງຊິຟັງເບິ່ງ. ຟັງເບິ່ງກ່ອນ ວ່າຈະໄດ້ຮຽນຕໍ່ຫຼືບໍ່. ໃນໃຈຢາກຮຽນຕໍ່ບໍ່ ຫຼືວ່າຢາກຢຸດແລ້ວ? ຍັງຢາກ. ຍັງຢາກຮຽນຕໍ່ຢູ່ເນາະ ແຕ່ກໍເບິ່ງສະຖານະການອີກເທື່ອໜຶ່ງເນາະນ້ອງຫຼ້າເນາະ. ຜ່ານມານ້ອງຫຼ້າເຄີຍແບບສ້າງຄອບຄົວຢູ່ບໍ່? ບໍ່ເຄີຍ. ເປັນຜູ້ສາວໂສດທີ່ວ່າບໍ່ເຄີຍສ້າງຄອບຄົວມາກ່ອນ. ໂດຍ. ຜູ້ບ່າວ ຫຼືວ່າແຟນນີ້ເຄີຍມີບໍ່? ບໍ່ເຄີຍ. ເວົ້າອີ່ຫຼີ ແມ່ນບໍ່? ມຸ່ງແຕ່ຮຽນຢ່າງດຽວເລີຍແຕ່ກ່ອນ. ຕັ້ງໃຈຮຽນເລີຍ. ບໍ່ໄດ້ສອນກັບຜູ້ບ່າວຜູ້ແພວ? ບໍ່ເລີຍ. ແລ້ວມາຕອນນີ້ນີ້ເປັນແນວໃດ ຄວາມຄິດປ່ຽນແລ້ວບໍ່ຕອນນີ້? ແມ່ນ. ຢາກມີຄູ່ບັດນີ້? ຢາກມີຄົນດູແລ. ຢາກມີຄູ່ ຢາກມີຄົນດູແລເຮົາ. ມາເປີດໃຈເນາະ ແມ່ນລະວະ? ໂດຍ. ເປີດໃຈ ເປີດໃຈຄັ້ງແລກອີກ. ໂດຍ. ຄິດດົນບໍ່ຈັ່ງອອກມາເປີດໃຈ? ດົນເຕີບ. ອາຍຫຼືວ່າແນວໃດ? ບໍ່ໝັ້ນໃຈ. ບໍ່ໝັ້ນໃຈໃນຕົວເອງ. ໂດຍ. ກໍເລີຍໃຊ້ເວລາຄິດດົນເຕີບ ເພື່ອທີ່ຈະຮວບຮວມຄວາມກ້າອອກມາເນາະ. ໂດຍ. ໂດຍ. ບັດທີນີ້ໄດ້ອອກມາເປີດໃຈແລ້ວຮູ້ສຶກແນວໃດບັດ ຄວາມຮູ້ສຶກຕອນນີ້? ຮູ້ສຶກຕື່ນເຕັ້ນ. ກໍບໍ່ເປັນຫຍັງເນາະ ຄັ້ງແລກເດ້. ຊິວໆເນາະ ເຮັດໂຕສະບາຍໆ ຄືກັນກັບແບບເຮົາຄຸຍກັນຫຼິ້ນເນາະ. ໂດຍ. ເຮົາຖາມກັນປົກກະຕິນີ້. ບໍ່ເຄີຍມີໃຜມາຖ່າຍ ແລ້ວກະອັນນີ້ກໍເປັນຊ່ວງແລກທີ່ວ່າມາຖ່າຍ. ໂດຍ. ນ້ອງກໍຕິດຕາມຊ່ອງເອື້ອຍ ຫຼືວ່າມີຄົນແນະນຳມາ? ບໍ່ໄດ້ຕິດຕາມ ແຕ່ມີຄົນແນະນຳມາ. ໂອ້ ໂດຍ ໂດຍ. ດຽວມາເຂົ້າເລື່ອງຂອງເຮົາເນາະ ກໍຄືເປີດໃຈ ເປີດໃຈໃນມື້ນີ້ນີ້ ແບບວ່າເປີດໃຈຫາຄົນຄຸຍບໍ່ ຫຼືວ່າຫາແຟນ ຫາຄູ່ຊີວິດ? ໄດ້ໝົດເລີຍ. ໄດ້ເບິດບໍ່? ເປັນແຟນກໍໄດ້ເນາະ. ໂດຍ. ດົນໆໄປເປັນຄູ່ຊີວິດກໍໄດ້. ຂໍແຕ່ຄົນຈິງໃຈເຂົາກໍພໍ. ອໍ ໂດຍ ໂດຍ. ຂໍອະນຸຍາດຖາມແບບເລື່ອງຮູບຮ່າງໜ້າຕາ ສະເປັກຂອງເຮົານີ້ເດ້ຊະ ຢາກໄດ້ປະມານໃດ? ໄດ້ໝົດ ບໍ່ຕິດ. ເວົ້າແທ້ບໍ່? ອາຍຸນີ້ປະມານຈັກປີຢາກໄດ້ ຢາກຄຸຍ? ໄດ້ໝົດເລີຍ ບໍ່ຕິດ. ເອົ້າ ໄດ້ເບິດອີກແລ້ວ. ຂໍແຕ່ແບບວ່າຮັກເຮົາຈິງກໍພໍນະ. ເຈົ້ານີ້ 19 ເນາະ. ໂດຍ. ລຸ້ນດຽວກັນນີ້ມັກຢູ່ບໍ່? ໃນໃຈຄິດວ່າມັກ ຢາກຄຸຍນຳຢູ່ບໍ່? ລຸ້ນດຽວຂຶ້ນໄປ. ບໍ່ຄ່ອຍສົນໃຈລຸ້ນດຽວກັນປານໃດ. ໂອ້ ມັກລຸ້ນໃດສະ ແມ່ນລຸ້ນໃຫຍ່ກວ່າ ຫຼືວ່າລຸ້ນນ້ອຍກວ່າຕົວເອງ? ລຸ້ນໃຫຍ່ກໍໄດ້. ເອົາໃຫຍ່ຂຶ້ນໄປເນາະ. ມັກຜູ້ໃຫຍ່ ມັກຄົນທີ່ວ່າເປັນຜູ້ນຳບໍ່? ໂດຍ ແມ່ນ. ໂດຍ. ຮອດຈັກປີຄິດວ່າ 50-60 ຍັງມີສິດຢູ່ບໍ່? ໄດ້ໝົດເລີຍ. ເຄີຍເຫັນບໍ່ຜູ້ບ່າວ 50-60 ປີ? ບໍ່ເຄີຍ. ເພິ່ນກະຕາມອາຍຸຫັ້ນແຫຼະເນາະ. ຫາກບາງຄົນເພິ່ນກະຍັງໜຸ່ມໄດ໋ ອາຍຸຫຼາຍ ແຕ່ວ່າຮູບຮ່າງໜ້າຕາເພິ່ນຍັງໜຸ່ມ ຍັງແບບວ່າ ປາດ ສ່ຳຜູ້ບ່າວຂຶ້ນໃໝ່ກໍມີ. ໃນໃຈຢາກຄຸຍກັບຜູ້ບ່າວລາວ ຫຼືວ່າໄທ ຫຼືຢູ່ຕ່າງປະເທດ? ໄດ້ໝົດ. ໄດ້ເບິດຄືກັນ. ເອົາແທ້ໆໄດ໋ເນາະ ເພິ່ນມາແລ້ວບໍ່ເອົານີ້ ໂອ້ຍ ໄດ້ເບິດເພິ່ນວ່າ. ເຮົາອອກມາເປີດໃຈ ພໍ່ແມ່ຮັບຮູ້ຢູ່ບໍ່? ພໍຈະຮູ້ຢູ່. ເພິ່ນວ່າແນວໃດ ເພິ່ນອະນຸຍາດຢູ່ບໍ່ຊະນ້ອງຫຼ້າ? ອະນຸຍາດເນາະ. ໃຫ້ຫາແຟນໄດ້ແມ່ນບໍ່? ໂດຍ ແລະໃນໃຈນີ້ຢາກໄດ້ຄົນທີ່ວ່າມີອາຊີບການງານເຮັດບໍ່ ຫຼືວ່າຢາກໄດ້ແບບໃດກໍໄດ້? ແບບໃດກໍໄດ້. ທຳມາຄ້າຂາຍ ຊາວໄຮ່ຊາວນາກໍໄດ້ບໍ່? ໂດຍ. ແລະຄືນ້ອງຫຼ້າເອງເນາະ ກໍຍັງບໍ່ເຄີຍຄຸຍກັບຜູ້ບ່າວຈັກເທື່ອ. ເຮັດແນວໃດຊິຮູ້ວ່າເພິ່ນນີ້ມັກເຮົາ ຫຼືວ່າບໍ່ມັກເຮົາ? ຕ້ອງລອງເບິ່ງໃຈກັນໄປກ່ອນ. ຖ້າສົມມຸດວ່າຄົນທີ່ເພິ່ນພ້ອມຈິງຈັງກັບເຮົາເນາະ ພ້ອມດູແລເຮົາ ປະມານນີ້ຫັ້ນນະ ຄິດວ່າຈະເບິ່ງໃຈກັນດົນບໍ່ ຈັ່ງຊິເອົາເພິ່ນມາເປັນແຟນໄດ້? ບໍ່ໜ້າດົນປານໃດດອກ. ໃຊ້ເວລາບໍ່ດົນເນາະ. ຂໍອະນຸຍາດຖາມກ່ຽວກັບຄອບຄົວຂອງນ້ອງເພີ່ມເນາະ. ໂດຍ. ປັດຈຸບັນນີ້ພໍ່ກັບແມ່ເພິ່ນຍັງຢູ່ນຳກັນບໍ່? ຍັງຢູ່. ພໍ່ກັບແມ່ອາຍຸປະມານເທົ່າໃດ? ຈື່ບໍ່? ບໍ່ຈື່. ມີອ້າຍນ້ອງຈັກຄົນນ້ອງຫຼ້າ? ມີນ້ອງສອງຄົນ. ເຈົ້າເປັນລູກກົກ? ແມ່ນ. ມີອ້າຍນ້ອງສາມຄົນ ສ່ວນເຈົ້ານີ້ເປັນຄົນກົກເລີຍ? ໂດຍ. ໂອ້ ນ້ອງຜູ້ຍິງຫຼືຜູ້ຊາຍ? ຜູ້ຊາຍໝົດ. ປ້າ ລູກສາວດຽວອັນນີ້ເນາະ ລູກສາວດຽວທຸກຄົນເອີຍ. ນ້ອງເຮົາກະຍັງເຂົ້າໂຮງຮຽນ ຫຼືວ່າບໍ່ໄດ້ເຂົ້າ? ຜູ້ໜຶ່ງເຂົ້າ ຜູ້ໜຶ່ງຍັງບໍ່ໄດ້ເຂົ້າ. ຍັງນ້ອຍແຮງບໍ່ ຫຼືແນວໃດ? ຍັງນ້ອຍແຮງ. ໃນຄວາມຄິດ ຖ້າວ່າມື້ໜຶ່ງເຮົາສ້າງຄອບຄົວ ນ້ອງຫຼ້ານີ້ສາມາດໄປຢູ່ນຳແບບວ່າສາມີເຮົາໄດ້ບໍ່ ຫຼືວ່າຢາກມາຢູ່ເຮືອນເຮົາເອງ? ໄດ້ໝົດທັງສອງ ຢູ່ໄດ້ ແລ້ວກໍແລ້ວແຕ່ທາງນັ້ນເລີຍນະ. ຢູ່ເຮືອນນຳເພິ່ນກໍໄດ້ບໍ່? ໂດຍ. ເລື່ອງວຽກເຮືອນວຽກຊານນີ້ ນ້ອງຫຼ້າເຮັດເປັນຢູ່ບໍ່ແລະ? ເປັນ. ກັບເຂົ້າກັບນ້ຳໄດ໋? ໄດ້ໝົດເລີຍ. ໜຶ້ງເຂົ້າໜຶ້ງນ້ຳ ເຮັດແນວກິນໄດ້? ໄດ້. ເທີອາຍຸນ້ອຍແຕ່ວ່າເກັ່ງເນາະ. ເຄີຍໄປຝັ່ງໄທບໍ່? ເຄີຍຢູ່ເທື່ອໜຶ່ງ. ໄປເຮັດຫຍັງ? ທຳງານຫຼືວ່າໄປທ່ຽວ? ໄປທຳງານ. ໄປເຮັດງານຫຍັງເນາະ? ເປັນເດັກເສີບ. ໂອ້ ເຄີຍແບບວ່າໄປຝັ່ງໄທແລ້ວ ຈົນໄດ້ເຮັດງານເຮັດການເນາະ. ຢູ່ໄດ້ປະມານຈັກເດືອນຈັ່ງໄດ້ກັບມາລາວ? 2 ເດືອນ. ສະແດງວ່າຈະໄປຕອນອັນພັກຮຽນນີ້ບໍ່? ໂດຍ. ເຄີຍໄປແລ້ວເທື່ອໜຶ່ງ. ພັກຮຽນຈັກໜ້ອຍນີ້ກໍຊິໄປອີກບໍ່ ຫຼືວ່າບໍ່ໄປ? ອາດຈະບໍ່ແລ້ວ. ເປັນແນວໃດໄປອັນເຮັດວຽກເຮັດງານ? ກໍເມື່ອຍຢູ່ແຫຼະ. ກໍເມື່ອຍ ເມື່ອຍ ແຕ່ວ່າ ກະສູ້ ກະສູ້. ນ້ອງຫຼ້າໄປຄົນດຽວ ຫຼືວ່າພໍ່ແມ່ໄປນຳ? ໄປຄົນດຽວ. ເພາະວ່າມີພີ່ນ້ອງຢູ່ພຸ້ນເດ້. ພີ່ນ້ອງເອົາໄປເຮັດວຽກເຮັດງານນຳ? ໄປຢູ່ນຳພີ່ນ້ອງ. ໄດ້ເງິນເດືອນຫຼາຍຢູ່ບໍ່ນ້ອງຫຼ້າ? ບໍ່ຫຼາຍເລີຍ. ຮອດບໍ່ ໝື່ນກວ່າບາດ? ບໍ່ຮອດ. ໄດ້ປະມານຈັກພັນຊະ? ໄດ້ປະມານ 3-4 ພັນ. 3-4 ພັນບາດນີ້? ໂດຍ. ກິນຢູ່ນຳເພິ່ນ? ໂດຍ. ໝາຍເຖິງວ່າເຮົາກິນຢູ່ນຳເພິ່ນບໍ່ ຫຼືວ່າເຮົາເຊົ່າຫ້ອງ? ກິນຢູ່ນຳເພິ່ນ. 4,000 ກະປະມານ 2 ລ້ານປາຍເນາະ. ໂດຍ. ສ່ຳນັ້ນນີ້ກະໂອເຄຢູ່ບໍ່ໃນໃຈເຮົາ? ກະພໍຢູ່ໄດ້ຢູ່. ໂດຍ. ກະພໍແບບວ່າຊື້ກິນຊື້ຢູ່ໄດ້. ເອີ ໃຄກວ່າຢູ່ລ້າໆວ່າແຫຼະເນາະ. ໂດຍ. ເຄີຍໄປຝັ່ງໄທ. ສ່ວນໂຕແລ້ວນ້ອງຫຼ້າມັກຫຼິ້ນມັກທ່ຽວຢູ່ບໍ່? ບໍ່ຄ່ອຍ ເພາະວ່າບໍ່ຄ່ອຍມີໝູ່ພາໄປ. ບໍ່ຄ່ອຍມີໝູ່ພາໄປ. ໂດຍ. ໝູ່ລຸ້ນດຽວກັບເຮົານີ້ຍັງໂສດຫຼາຍບໍ່? ຫຼາຍ. ແຕ່ວ່າບໍ່ ແ ຕ່ວ່າທາງເຈົ້າເອງນີ້ກໍບໍ່ຄ່ອຍມັກໄປຫຼິ້ນກາງຄືນຢູ່ແລ້ວແມ່ນບໍ່? ໂດຍ ພໍ່ແມ່ຫ້າມ. ໂອ້ ພໍ່ແມ່ຫວງ. ໂດຍ. ສະແດງວ່າຄັນຊິໄປຫັ້ນໄປນີ້ນີ້ ຕ້ອງໄດ້ຂໍເພິ່ນຄັກແນ່ບໍ່? ແມ່ນ. ໂດຍ ຫາກິນເຫຼົ້າກິນເບຍໄດ້ຢູ່ບໍ່ ຫຼືວ່າແນວໃດ? ບໍ່ໄດ້. ຄະລຳບໍ່? ໂດຍ. ເປັນຫຍັງ ແບບມີໂລກປະຈຳໂຕບໍ່ນ້ອງລະ? ເຮົາກິນແລ້ວເຮົາເກີດອາການແບບໃດ? ສ່ວນຫຼາຍພໍ່ແມ່ບໍ່ມັກໃຫ້ກິນຫັ້ນນະ. ກໍເລີຍບໍ່ກິນບັດນີ້. ໂດຍ. ອໍ ບໍ່ໄດ້ເປັນຫຍັງ ແບບກິນໄດ້ຢູ່. ກິນໄດ້ ແຕ່ວ່າພໍ່ແມ່ບໍ່ໃຫ້ກິນ. ຖ້າວ່າມີງານມີເທດສະການກໍຄືກິນໄດ້ເນາະ ນ້ອງລະເນາະ. ດົນໆນີ້ພໍ່ແມ່ອາດຈະອະນຸຍາດຢູ່. ແລະທີນີ້ຖ້າວ່າຜູ້ບ່າວເນາະ ຫຼືວ່າໜຸ່ມໆເພິ່ນຢາກມາຫານີ້ ມາໄດ້ບໍ່? ຕ້ອງຂໍອະນຸຍາດພໍ່ແມ່ກ່ອນ. ນັດກ່ອນເນາະ. ໂດຍ. ຖາມກ່ອນວ່າເພິ່ນອະນຸຍາດໃຫ້ມາບໍ່ ຫຼືວ່າແນວໃດ ແມ່ນບໍ່? ຕ້ອງບອກ. ບອກລ່ວງໜ້າ. ມາແບບເຊີໄພນີ້ບໍ່ເຫັນບໍ່? ຕົກໃຈໜ້ອຍໜຶ່ງ. ຕົກໃຈໜ້ອຍໜຶ່ງ. ເຂົ້າໂຮງຮຽນຈັກໂມງນ້ອງລະ ໄປໂຮງຮຽນ? 7 ໂມງເຊົ້າ. 7 ໂມງເຊົ້ານີ້ໄປແລ້ວເນາະ. ຕອນຄ່ຳນີ້ເລີກມາປະມານຈັກໂມງ ມາຮອດເຮືອນເຮົາ? 4 ໂມງ. ໃນທີ່ນີ້ຖ້າວ່າຜູ້ບ່າວຢາກທັກມາຫຼິ້ນນຳ ຢາກທັກມາຫຼິ້ນນຳເນາະ ຢາກໂທຄຸຍ ຢາກຫຍັງປະມານນີ້ຫັ້ນນະ ສາມາດແບບແຊັດມາຫຼິ້ນນຳໄດ້ ຊ່ວງເວລາໃດນ້ອງວ່າງ? ວ່າງຕະຫຼອດເລີຍ. ແຊັດໄດ້ຕະຫຼອດ. ກໍຊິຫາເວລາຕອບ. ແຊັດຄ້າງໄວ້ເນາະ. ເຂົ້າໂຮງຮຽນມັນກະມີເວລາແບບວ່າພັກຜ່ອນອີ່ຫຍັງຢູ່ເດ້ເນາະ. ໂດຍ. ມັນກະຄືຊິມີເວລາໃຫ້ໜຸ່ມໆຢູ່ຕິ? ມີ. ໂດຍ ສາມາດທັກມາໄດ້ຕະຫຼອດ. ກາງຄືນນີ້ສູງສຸດນອນປະມານຈັກໂມງ? ບໍ່ເກີນ 9 ໂມງ. ປ້າ ນອນແຕ່ເວັນແທ້. ນອນ ປະມານ 9 ໂມງນີ້ແຫຼະ. ນອນແບບນີ້ແຕ່ໃດມາບໍ່? ແມ່ນ. 9 ໂມງນີ້ຖືວ່າເດິກສຸດແລ້ວບໍ່? 10 ໂມງຖືວ່າເດິກສຸດແລ້ວລະ. ບາດນີ້ຈັກວ່າເພິ່ນຊິປ່ຽນເນາະທຸກຄົນເນາະ. ໄດ້ຜູ້ບ່າວຄຸຍນີ້ຈັກວ່າ 11 12 ໂມງກໍຍັງບໍ່ຮູ້ເນາະ. ຫຼືວ່າພໍ່ແມ່ຮອດແບບ ຮອດ 10 ໂມງນີ້ ພໍ່ແມ່ຕ້ອງໃຫ້ນອນໂລດບໍ່ ຫຼືວ່າອັນນີ້ມັນເປັນຄວາມເຄີຍຊິນຂອງເຮົາເອງ? ເປັນຄວາມເຄີຍຊິນ. ເອົາຕົງໆເລີຍ ຜູ້ບ່າວແຖວບ້ານນີ້ບໍ່ໄດ້ເຂົ້າມາຈີບບໍ່? ໂອ້ ອີ່ຫຼີນີ້ ບໍ່ມີຈັກຄົນເລີຍ? ບໍ່ມີ. ປາດໂທ້ ບໍ່ມີຜູ້ບ່າວມາຈີບເນາະທຸກຄົນ ກໍເລີຍເປີດໃຈອອກສູ່ໂລກກວ້າງເນາະ. ໂດຍ. ຂໍອະນຸຍາດຖາມນ້ອງຫຼ້າ ສູງເທົ່າໃດ? ສູງ 155. ນ້ຳໜັກປະມານເທົ່າໃດ? ນ້ຳໜັກນີ້ຍັງບໍ່ຮູ້ເລີຍ. ນ້ຳໜັກບໍ່ຮູ້ເນາະ ບໍ່ໄດ້ຊັ່ງເບິ່ງແມ່ນບໍ່? ໂດຍ. 55. ສ່ວນໂຕແລ້ວກໍມັກຜູ້ຊາຍໂຕສູງບໍ່? ໄດ້ໝົດ. ມັກຄົນໃຈຮ້ອນຫຼືໃຈເຢັນ? ໃຈເຢັນ. ຜູ້ບ່າວທີ່ມັກໂທມາດຸ ໂທມາຕະຫຼອດກໍມັກຢູ່ບໍ່? ຄ້າງສາຍຕະຫຼອດເວລາ? ບໍ່ຄ່ອຍປານໃດ ເພາະວ່າບໍ່ຄ່ອຍມີເວລານັ້ນນະ. ເວລາບໍ່ຫຼາຍປານນັ້ນເນາະ. ຮຽນນຳເນາະ. ຫາກທັກມານີ້ກະໜ້າຈະຕອບເພິ່ນຢູ່ມັ້ງ. ຕອບ. ພຽງແຕ່ອາດຈະບໍ່ໄດ້ຕອບຕະຫຼອດເວລາເນາະ ໂດຍ ທຸກຄົນເນາະ. ຄືນ້ອງເພິ່ນກໍມີເວລາຮຽນແດ່ ແລ້ວກໍພັກແດ່ເນາະ ພັກຫຍັງເກາະ ພັກ ເຂົາຊິເວົ້າວ່າແນວໃດວະ? ພັກຜ່ອນບໍ່? ພັກຜ່ອນເນາະ ບໍ່ແມ່ນເຮັດງານເນາະ ພັກເບກບໍ່ແມ່ນເນາະ ພັກຜ່ອນ. ອັນນີ້ກໍໃກ້ຈະແບບວ່າພັກໂຮງຮຽນແລ້ວບໍ່? ແມ່ນ ໃກ້ຈະປະມານເດືອນ 6 ໜ້າຈະພັກ. ເຮັດໄຮ່ເຮັດນາຢູ່ບໍ່? ເຮັດ. ແຕ່ລະປີໃຜພາເຮັດນ້ອງລະ? ພໍ່ກັບແມ່. ໂອ້ ໄດ້ເຂົ້າຫຼາຍບໍ່? ບໍ່ຫຼາຍປານໃດ ແຕ່ກໍພໍຢູ່ໄດ້ ກິນໄດ້. ຖານະຄອບຄົວນີ້ເປັນປະມານໃດ? ແບບປານກາງບໍ່ ຫຼືວ່າລ່ຳລວຍ ຫຼືວ່າທຸກຍາກນ້ອງລະ? ປານກາງ. ພໍໄດ້ຢູ່ໄດ້ກິນເນາະ. ໂດຍ. ເຈົ້າກໍເຮັດບໍ່ນາ? ເຮັດ. ຫຼົກກ້າດຳນາເປັນ? ເປັນ. ໂທ້ ເບິ່ງຜູ້ຈົບຜູ້ງາມກໍຄືເຮັດໄຮ່ເຮັດນາຄືກັນເນາະທຸກຄົນ. ເຮັດເປັນ ກ່ຽວເຂົ້າອີ່ຫຍັງໄດ້ເບິດ? ໄດ້. ໂດຍ ໂດຍ. ພໍ່ແມ່ນີ້ເພິ່ນປະກອບອາຊີບຫຍັງຊະນ້ອງລະ ນອກຈາກເຮັດໄຮ່ເຮັດນາ? ພໍ່ເປັນທະຫານ. ສ່ວນແມ່ເປັນຄົນທີ່ແບບວ່າເປັນແມ່ຄ້າຂາຍຜັກໃນຕະຫຼາດ. ໂອ້ ເປັນແມ່ຄ້າຢູ່ໃນຕະຫຼາດ. ໂດຍ. ຖືວ່າເພິ່ນກໍມີອາຊີບຢູ່ເດ້ເນາະ. ໂດຍ. ມີອາຊີບຫຼັກຢູ່ທຸກຄົນເອີຍ. ແລະນ້ອງຫຼ້ານີ້ ສົມມຸດວ່າຮຽນຈົບປຶບແລ້ວບໍ່ໄດ້ໄປຕໍ່ ຄິດວ່າຈະເອົາຜົວເລີຍບໍ່ ຫຼືວ່າຈະເຮັດຫຍັງຕໍ່? ໃນໃຈຫັ້ນນະ ຢາກມີຄອບຄົວເລີຍບໍ່? ຄິດຍາກ ຊິຄິດຍາກຫຍັງເນາະ ແບບວ່າຖາມໃຈຕົວເອງວ່າ ເຮົາຢາກແຕ່ງງານເລີຍບໍ່ວ່າ ຫຼືວ່າເຮົາຢາກໄປຮຽນຕໍ່ ຫຼືວ່າຢາກທຳມາຄ້າຂາຍຫຍັງ? ໂອເຄ ໄດ້ຄຳຕອບ ເພື່ອຈະໄດ້ຄຳຕອບເນາະທຸກຄົນ. ຢາກແບບວ່າພັກໄປແບບຂາຍຜັກຊ່ວຍແມ່ ເພາະວ່າແມ່ຂາຍຜູ້ດຽວເດ້ ໄປຊ່ວຍ. ຄວາມໝາຍກໍຄືຢາກຊ່ວຍແມ່ເຮັດງານເຮັດການກ່ອນ. ໂດຍ. ອໍ ຍັງບໍ່ທັນຄິດທີ່ຈະແບບແຕ່ງປຶບເລີຍ. ໂດຍ. ບັດທີນີ້ໜຸ່ມໆຂອງເຮົາພັດເປັນຄົນທີ່ວ່າມີອາຊີບການງານເນາະ ບາງຄົນເພິ່ນກະອາຍຸຫຼາຍແລ້ວເນາະ ເພິ່ນບໍ່ຢາກຖ້າດົນ ປະມານປີສອງປີ ເພິ່ນກະຍັງຄິດວ່າມັນດົນຢູ່ ເພິ່ນຢາກສ້າງຄອບຄົວໄວເນາະ ບາງຄົນເນາະ. ໂດຍ. ແລະຖ້າສົມມຸດວ່າເພິ່ນຢາກສ້າງຄອບຄົວກັບເຈົ້າເດ້ສະບາດ ເຈົ້າຄິດວ່າຈະເປັນໄປໄດ້ບໍ່? ຕ້ອງລອງຟັງເບິ່ງໄປກ່ອນ. ຟັງເບິ່ງກ່ອນເນາະ. ຕ້ອງຄຸຍກັນໄປກ່ອນ. ໂດຍ ຢູ່ຫົວຄົນທາງຫຼັງຊັ້ນດອກເນາະທຸກຄົນ. ກໍແບບວ່າຄຸຍກັນໄປກ່ອນ. ໂດຍ. ຍັງໃຫ້ຄຳຕອບບໍ່ໄດ້. ໂດຍ. ສຳລັບຄົນທີ່ວ່າຢາກແຕ່ງປຸບປັບເລີຍເນາະ. ແລະສຳລັບຄົນທີ່ເພິ່ນມາຫານ້ອງຫຼ້າບໍ່ໄດ້ ແລະເພິ່ນຢາກໃຫ້ເຈົ້າໄປຫາຢູ່ມຸກດາຫານໄດ້ບໍ່? ຍັງບໍ່ຮູ້ເລີຍ ເພາະວ່າບໍ່ມີເງິນໄປຫັ້ນນະ. ເລື່ອງນັ້ນນີ້ເພິ່ນອາດຈະຈັດການໃຫ້ເນາະ. ຄວາມໝາຍກໍຄືຖາມວ່ານ້ອງນີ້ສາມາດໄປໄດ້ບໍ່? ຖາມວ່າເພິ່ນອອກຄ່າລົດຄ່າລາງໃຫ້ ເພິ່ນຢາກນັດໄປເບິ່ງຕົວຈິງເນາະ. ໂດຍ. ນ້ອງກໍຈະໄດ້ເຫັນຕົວຈິງເພິ່ນ ເພິ່ນກໍຈະໄດ້ເຫັນຕົວຈິງນ້ອງ ປະມານນີ້ນະ. ຄິດວ່າຈະໄປໄດ້ບໍ່ຢູ່ມຸກດາຫານ? ອາດຈະໄດ້. ມີໝູ່ທີ່ວ່າເຮົາໄວ້ໃຈໄປນຳຢູ່ບໍ່? ມີ. ໂອເຄເນາະ. ອີກຢ່າງນ້ອງກໍເຄີຍໄປຝັ່ງໄທແລ້ວ ນ້ອງກໍຄືຊິມີປະສົບການຢູ່ເນາະ. ໂດຍ. ເລື່ອງໄປຫັ້ນໄປນີ້ກໍສະດວກຢູ່ມັ້ງ. ໂດຍ ສະດວກ. ໂດຍ ເອົາໝູ່ທີ່ວ່າເຮົາໄວ້ໃຈສຸດເນາະໄປນຳ. ໂດຍ. ຄົນສອງຄົນກໍໄດ້. ໂດຍ. ຖືວ່າໂອເຄເນາະ ຂໍ້ນີ້ບໍ່ມີບັນຫາທຸກຄົນເລີຍ. ແລະສົງການນີ້ກໍມີນັດຢູ່ບໍ່ວ່າຈະໄປທ່ຽວທາງໃດບໍ່? ບໍ່. ຍັງວ່າງເນາະ. ໂດຍ. ຖ້າໜຸ່ມໆເພິ່ນຢາກທັກຫາເຮົາເດ້ສະບາດນີ້ ທັກຫາໄດ້ທາງໃດ? ທາງລາຍ. ທາງລາຍຢ່າງດຽວບໍ່ນ້ອງລະ? ແລ້ວແຕ່ເພິ່ນສະດວກ. ເຟສກໍມີບໍ່? ມີ. ເຟສບຸກນີ້ກໍແຈກຄືກັນບໍ່? ໂດຍ. ແຈກທາງເຟສແລ້ວກໍທາງລາຍເນາະ. ໂດຍ. ສອງທາງນີ້ ທັກມາໄດ້ຕະຫຼອດ ເກືອບວ່າ 24 ຊົ່ວໂມງ ຕື່ນເຊົ້າມາກໍຕອບຕໍ່ເນາະ. ໂດຍ. ແມ່ເພິ່ນຊິບໍ່ຮ້າຍບໍ່ເນາະ ແບບວ່າເຮົາເປີດໃຈໃນໄວຮຽນ ແບບວ່າ ຊິວ່າແນວ ການຮຽນເຮົາມັນກໍຈະບໍ່ມີບັນຫາຕິເນາະນ້ອງລະ? ບໍ່. ຕອບໃນຍາມທີ່ວ່າເຮົາວ່າງກໍໄດ້ເນາະ. ໂດຍ. ບໍ່ຈຳເປັນຕ້ອງວ່າຕອບຕະຫຼອດກໍໄດ້ ເພາະວ່າຢ້ານການຮຽນຂອງນ້ອງມັນຂາດຕົກບົກຜ່ອງເນາະ. ໂດຍ. ໂດຍ ໂດຍ. ແລະນ້ອງຫຼ້າມີຫຍັງຢາກຝາກເຖິງໜຸ່ມໆທີ່ວ່າເພິ່ນຊິເຂົ້າມາຄຸຍກັບນ້ອງຢູ່ບໍ່? ມີຫຍັງຢາກເວົ້າກັບເພິ່ນບໍ່? ສົມມຸດວ່າເພິ່ນເບິ່ງເຈົ້າຢູ່ເນາະ. ຄິດບໍ່ອອກ. ໂດຍ ບໍ່ເປັນຫຍັງ. ເຂົ້າມາຄຸຍໄດ້ເນາະ. ໂດຍ. ຍິນດີຕ້ອນຮັບທຸກຄົນ. ແມ່ນ. ບໍ່ຈຳກັດ ປະມານນີ້. ໂດຍ. ຕອບໃຫ້ນ້ອງເພິ່ນ ແນວໃດກໍຢ່າລືມຕອບແຊັດເພິ່ນຫັ້ນແຫຼະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ. ມີແຕ່ວ່າໂອ້ລົມປະມານນີ້ກ່ອນເນາະ. ຖ້າວ່າມື້ໜ້າມື້ໃນເອື້ອຍມີວຽກມີງານ ເອື້ອຍກໍຊິມາຫາໃໝ່ເດີ. ໂດຍ. ເສົາອາທິດນີ້ວ່າງຢູ່ເຮືອນຕະຫຼອດບໍ່ ຫຼືວ່າແນວໃດ? ຢູ່ເຮືອນຕະຫຼອດ. ໂດຍ ບາງທີມາວຽກມາງານຈະໄດ້ມາແບບເສົາອາທິດ ຈະໄດ້ພໍ້ຢູ່ເຮືອນເລີຍເນາະ. ໂດຍ. ເຈົ້າເປັນສາວສະຫວັນນີ້ລະຫວາ? ສາວສະຫວັນນະເຂດນີ້ລະຫວາ? ແມ່ນ ເປັນສາວສະຫວັນ ເປັນສາວເຊໂນ. ໂອ້ ພໍ່ກໍເປັນຄົນລາວບໍ່? ແມ່ນ. ແມ່ເດ້ຊະ? ຄົນລາວຄືກັນ. ສາວເຊໂນເນາະທຸກຄົນເນາະ. ໃຜທີ່ວ່າແວະມາທາງນີ້ກໍຄືເຫັນຜູ້ສາວເລີຍ. ໂອເຄ ສຳລັບຄລິບນີ້ ສາວບຸນປຽງ ແລະກະນ້ອງເພິ່ນເນາະ ຈະໄດ້ຂໍໂຕໂຈ້ໄວ້ກ່ອນເດີເນາະ. ມື້ໜ້າມື້ໃນຄ່ອຍວ່າກັນໃໝ່ເນາະ. ໂດຍ. ໂດຍ ສະບາຍດີ.